ເຈົ້າ ສະບາຍດີເນາະ, ຢູ່ໃນຄລິບວິດີໂອນີ້ເຮົາກໍຈະມາແນະນຳເນາະ ກ່ຽວກັບການດາວໂຫຼດໃນສ່ວນຂອງແອັບຮ້ານອາຫານເນາະ ຢູ່ໃນ Play Store ເນາະ. ຊຶ່ງໂຕນີ້ນີ້ສາມາດໂຫຼດຜ່ານແທັບເລັດຫຍັງຕ່າງໆໄດ້ໝົດເນາະ. ທຳອິດແມ່ນໃຫ້ລູກຄ້າເນາະ ມາຕິກໃສ່ບ່ອນແອັບໂຕນີ້ເນາະ Play Store. ຫຼັງຈາກນັ້ນແມ່ນໃຫ້ລູກຄ້າມາຕິກໃສ່ບ່ອນຄົ້ນຫາ ແລ້ວໃຫ້ພິມຄຳວ່າ Scan Food. ໂຕນີ້ ຫຼັງຈາກນັ້ນແມ່ນໃຫ້ລູກຄ້າຕິກຄົ້ນຫາ. ຫຼັງຈາກທີ່ລູກຄ້າຕິກຄົ້ນຫາແລ້ວເນາະ ກໍຄືໃຫ້ລູກຄ້າຕິກຄຳວ່າຕິດຕັ້ງເນາະ. ຫຼັງຈາກທີ່ລະບົບມັນທຳການຕິດຕັ້ງແລ້ວ ກໍຈະໃຊ້ໄລຍະເວລາໜ້ອຍໜຶ່ງເນາະ. ຫຼັງຈາກທີ່ເຮົາດາວໂຫຼດເປັນທີ່ສຳເລັດຮຽບຮ້ອຍແລ້ວເນາະ ກໍຄືໃຫ້ລູກຄ້າເນາະ ມາເຊັດອັບເນາະ ກໍຄືລົງທະບຽນ. ເຮົາອອກຈາກໜ້າຕ່າງໂຕນີ້, ຫຼັງຈາກນັ້ນເຮົາກໍຈະໄດ້ເປັນໜ້າຕ່າງໂຕນີ້ຂຶ້ນມາເນາະ, ໃຫ້ລູກຄ້າຕິກເຂົ້າໄປ. ຫຼັງຈາກທີ່ລູກຄ້າຕິກເຂົ້າໄປແລ້ວເນາະ ກໍຈະເຈີໜ້າຕ່າງໂຕນີ້. ບາງຄັ້ງເວລາທີ່ເຮົາດາວໂຫຼດເນາະ ກໍຈະເປັນພາສາໄທເນາະ, ບາງຄັ້ງມັນຈະບໍ່ເຊັດອັບໃນເລື່ອງຂອງໂຊນໃຫ້ເນາະ, ກໍຄືໃຫ້ລູກຄ້າເນາະ ມາຕິກໃສ່ບ່ອນທຸງໂຕນີ້ ແລ້ວໃຫ້ລູກຄ້າຕິກຄຳວ່າພາສາລາວ. ຫຼັງຈາກນັ້ນແມ່ນເຮົາຈະໄດ້ເປັນໜ້າຕ່າງແບບນີ້, ໃຫ້ລູກຄ້າເນາະ ມາຕິກຄຳວ່າລົງທະບຽນ ແລະ ບາດນີ້ໃຫ້ລູກຄ້າປ້ອນຊື່ເນາະຂອງລູກຄ້າ, ຕົວຢ່າງວ່າ ຊື່ຂອງລູກຄ້າອາດຈະເປັນພາສາອັງກິດ ຫຼື ລາວ ກໍສາມາດພິມໄດ້ເລີຍເນາະ, ຕົວຢ່າງວ່າ ຊື່ໜູ ເບີໂທ ອີເມວ. ອີເມວໂຕນີ້ນີ້ເນາະ ກໍຄືໃຫ້ລູກຄ້າເອົາອີເມວຂອງລູກຄ້າເລີຍເນາະ, ເພາະວ່າເວລາທີ່ລູກຄ້າລືມລະຫັດຫຍັງຕ່າງໆ ກໍຈະຕ້ອງໄດ້ເອົາອີເມວໂຕນີ້ເພື່ອໄປຣີເຊັດລະຫັດຜ່ານຄືນໃໝ່ເນາະ. ຕົວຢ່າງວ່າ ລາວຊັອບ ຫຼັງຈາກນັ້ນແມ່ນໃຫ້ລູກຄ້າຕິກຄຳວ່າ ຂໍ້ກຳນົດເງື່ອນໄຂການໃຫ້ບໍລິການ, ຕິກຂ້າພະເຈົ້າເນາະ ອ່ານແລະຍອມຮັບເງື່ອນໄຂ, ກົດຢືນຢັນ, ກົດຖັດໄປ. ອັນນີ້ໃຫ້ລູກຄ້າຕັ້ງລະຫັດຜ່ານ, ຕົວຢ່າງວ່າລະຫັດຜ່ານຂອງລູກຄ້າເນາະ ທີ່ເຮົາຈະເຂົ້າລະບົບແມ່ນ ຫຼັງຈາກທີ່ເຮົາຕັ້ງລະຫັດຜ່ານແລ້ວ ກົດຢືນຢັນ, ກົດບັນທຶກ ຫຼື ບໍ່ບັນທຶກ. ຫຼັງຈາກນັ້ນແມ່ນໃຫ້ລູກຄ້າມາຕິກໃສ່ວ່າ ໃສ່ຄຳວ່າ ສ້າງບັນຊີຮ້ານໂຕນີ້ ແລ້ວໃຫ້ລູກຄ້າຕິກຊື່ຮ້ານຂອງລູກຄ້າເນາະ, ຕົວຢ່າງວ່າ ຮ້ານບາຄິວ, ເບີໂທ. ໂຕນີ້ໃຫ້ລູກຄ້າເລືອກ. ຖ້າໃນກໍລະນີທີ່ລູກຄ້າບໍ່ມີໜ້າຮ້ານ, ບໍ່ມີໂຕະ, ແມ່ນໃຫ້ເລືອກໂຕນີ້. ໃນກໍລະນີທີ່ລູກຄ້າມີໂຕະ, ໃຫ້ລູກຄ້າເລືອກໂຕນີ້. ຢູ່ໃນໂຕນີ້ກໍຄືລູກຄ້າສາມາດກຳນົດເອງໄດ້ວ່າ ຮ້ານຂອງລູກຄ້າມີຈັກໂຕະ. ໃນກໍລະນີທີ່ລູກຄ້າມີຕັ້ງແຕ່ 50 ໂຕະຂຶ້ນໄປຈົນຮອດ 100 ກໍຄືໃຫ້ຕິກໂຕນີ້ ຫຼື ໃນກໍລະນີທີ່ລູກຄ້າມີປະມານ 20 ໂຕະຫາ 50 ໂຕະ ກໍຄືໃຫ້ລູກຄ້າຕິກໂຕນີ້. ຫຼັງຈາກທີ່ເຮົາເລືອກແລ້ວ ຕົວຢ່າງວ່າເຮົາຈະເລືອກໂຕນີ້ ກົດເລີ່ມຕົ້ນການໃຊ້ງານ. ຫຼັງຈາກທີ່ເຮົາຄລິກໂຕນີ້ແລ້ວ ກໍຈະເຈີໜ້າຕ່າງໂຕນີ້ ແມ່ນໃຫ້ລູກຄ້າປິດໂຕນີ້ອອກ. ແລ້ວເຮົາກໍຈະໄດ້ໜ້າຕ່າງແບບນີ້ຂຶ້ນມາເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າເນາະ ໄປເຊັດຄ່າຕ່າງໆເນາະ ຢູ່ໃນໂປຣແກຣມ ຫຼືວ່າຢູ່ໃນແອັບ. ທຳອິດແມ່ນໃຫ້ລູກຄ້າມາຕິກໃສ່ວ່າ ໃສ່ຄຳວ່າຕັ້ງຄ່າ. ຫຼັງຈາກນັ້ນແມ່ນໃຫ້ເລື່ອນ ຕິກຄຳວ່າຕັ້ງຄ່າຂັ້ນສູງ, ເລື່ອນຂຶ້ນມາ ໃຫ້ລູກຄ້າມາຕິກຄຳວ່າລະບົບກະ ເປີດໃຊ້ງານ, ກົດຢືນຢັນ. ຫຼັງຈາກນັ້ນເຮົາກົດຍ້ອນກັບ. ທີນີ້ເວລາທີ່ເຮົາຈະເຂົ້າຂາຍສິນຄ້າ ເຮົາຕ້ອງໄດ້ເປີດກະ, ຕິກເປີດກະ, ປ້ອນຈຳນວນເງິນ ຕົວຢ່າງວ່າ 200,000 ກີບ ເພື່ອເອົາໄວ້ຖອນໃຫ້ລູກຄ້າ. ເປີດກະ, ກົດຢືນຢັນ, ກົດຍ້ອນກັບ. ຫຼັງຈາກນັ້ນແມ່ນໃຫ້ລູກຄ້າມາຕິກໃສ່ບ່ອນຕັ້ງຄ່າ, ກົດຈັດການໂຕະ, ກົດເພີ່ມໂຊນ ຫຼື ໂຕະ. ຕົວຢ່າງວ່າຮ້ານຂອງລູກຄ້າມີໂຊນ A ຈຳນວນ 14 ໂຕະ, ກົດຢືນຢັນ. ໂຊນ B ໂຊນ B ມີ 15 ໂຕະ, ກົດຢືນຢັນ, ກົດຢືນຢັນອີກເທື່ອໜຶ່ງ, ກົດຢືນຢັນ ເພື່ອທຳການບັນທຶກ. ຫຼັງຈາກນັ້ນແມ່ນອອກຈາກໜ້າຕ່າງໂຕນີ້ ແລ້ວເຂົ້າມາສັ່ງອາຫານໄດ້ເລີຍ. ໃນກໍລະນີທີ່ຍັງບໍ່ມີອາຫານ, ລູກຄ້າສາມາດເຂົ້າໄປເພີ່ມອາຫານໄດ້ເລີຍ. ຕິກໃສ່ບ່ອນຕັ້ງຄ່າ, ຫຼັງຈາກນັ້ນແມ່ນຕິກຈັດການເມນູອາຫານ, ຕິກຈັດການປະເພດ, ເພີ່ມປະເພດຫຼັກ, ຕົວຢ່າງວ່າ ປະເພດເຄື່ອງດື່ມ, ກົດຢືນຢັນ. ຫຼັງຈາກນັ້ນແມ່ນກົດຢືນຢັນອີກເທື່ອໜຶ່ງ. ຈາກນັ້ນໃຫ້ລູກຄ້າໄປຕິກຄຳວ່າເພີ່ມເມນູອາຫານ, ເພີ່ມເມນູອາຫານ, ຕັ້ງຊື່ສິນຄ້າ, ຕົວຢ່າງວ່າເບຍລາວ, ລາຄາ 20,000 ກີບ, ກົດຢືນຢັນ. ໂຕນີ້ໃນກໍລະນີທີ່ເຮົາຍັງບໍ່ໄດ້ເລືອກປະເພດ ແມ່ນໃຫ້ລູກຄ້າແກ້ໄຂ, ເລື່ອນລົງມາ ກຳນົດປະເພດສິນຄ້າ, ປະເພດເຄື່ອງດື່ມ, ກົດຢືນຢັນ, ກົດຢືນຢັນ. ຈາກນັ້ນແມ່ນໃຫ້ໄປຂາຍສິນຄ້າ, ຕົວຢ່າງວ່າສັ່ງອາຫານ, ລູກຄ້ານັ່ງໂຕະເບີ 2 ສັ່ງອາຫານປຶບ ເຮົາກໍຈະເຫັນເບຍລາວ ແລ້ວກົດສົ່ງອໍເດີ ຫຼື ກົດຊຳລະເງິນ. ລູກຄ້າຕ້ອງການຢາກໄດ້ ຢາກເຊັກບິນ, ຕິກປິ່ນບິນໂຕນີ້ ເອົາໃຫ້ລູກຄ້າ. ຫຼັງຈາກທີ່ລູກຄ້າຈ່າຍເງິນແລ້ວ ກົດຮັບເງິນ. ການຮັບເງິນອາດຈະຮັບແບບພໍດີ, ຕິກເຂົ້າໄປ. ຫຼັງຈາກນັ້ນກົດຢືນຢັນ. ເຈົ້າ, ອັນນີ້ກໍຈະເປັນການດາວໂຫຼດ ຫຼື ການຕິດຕັ້ງແອັບ ແລະກະການລົງທະບຽນເນາະ ເພື່ອໃຊ້ງານຂອງແອັບຮ້ານອາຫານເນາະ.